ດີໃຈ ດີໃຈແລ້ວນີ້. ສອງ ສອງ ສາມ 24. ເຮົາລ້າງປາ ເພາະວ່າມັນ ໂຣຍເຮົາ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ສຳລັບມື້ນີ້ກະບໍ່ໄດ້ເຂົ້າປ່າທຸກຄົນເອີຍ, ມື້ນີ້ກະຊິລອງລົງຫ້ວຍ ເພາະວ່າບັນຍາກາດຮ້ອນເນາະ, ຊິໄປຫາປາ. ໄປທຸກຄົນໄປເບິ່ງໄປຊົມບັນຍາກາດໃນຫ້ວຍເປັນຈັ່ງໃດເນາະ. ການຫາຢູ່ຫາກິນຄືເກົ່ານີ້ແຫຼະ. ສ່ວນບ່າວຫຍັບກັບນ້ອງແຍກ ອັນນີ້ກໍຈະມີປາ ເພາະວ່ານ້ຳຂຸ່ນ. ຍ່າງເດີນທາງຂຶ້ນເທິງ ພວກເຮົາຊິກາງມອງແຕ່ເທິງພຸ້ນແຫຼະ ເພາະວ່າຂອບເຂດນີ້ເຂົາກະໄດ້ໃສ່ແລ້ວ ເຂົາເຄີຍທ່ຽວໃສ່ ທ່ຽວຫວ່ານແຫ ອາດຈະຊິບໍ່ມີປາ ຊິລອງໄປເບິ່ງຢູ່ເທິງພຸ້ນແຫຼະ. ທາງນັ້ນຈະມີດອກຜັກຄຸມນີ້ແຫຼະ ຖ້າວ່າດອກໂຕນັ້ນຫຼົ່ນ ອາດຈະຊິມີປາ ປາຈາດນີ້ແຫຼະມາກິນ. ນີ້ ທາງນັ້ນທຸກຄົນເອີຍ ນ້ອງແຍກ ກະໄດ້ຢູ່ບໍ່ປາມື້ນີ້? ບໍ່ຮູ້. ຄັນບໍ່ໄດ້ນີ້ຊິເອົາຫຍັງມາກິນ? ຮະ? ເອົາຜັກເນາະ ຜັກນີ້ແຫຼະ ເອົາຜັກກູດເນາະ. ໄປທີມງານຫາປາບໍ່ເກັ່ງ. ໄປທຸກຄົນ ໄດ້ຫຼືບໍ່ໄດ້ກະຊິລອງເບິ່ງ. ເຂົ້າປ່າກະບໍ່ໄຫວ ຮ້ອນຫຼາຍ ຕ້ອງໄດ້ໄປໃຊ້ຊີວິດໃນຫ້ວຍ ໃນຫາຢູ່ຫາກິນ. ອາກາດຮ້ອນທຸກຄົນເອີຍ. ຕອນນີ້ເດີນທາງກະຄືຕອນ 9 ໂມງແລ້ວ ຊິເດີນທາງຂຶ້ນເທິງ ເພາະວ່າຂອບເຂດນີ້ນີ້ ຄົນໝູ່ບ້ານເຂົາເຄີຍຫາແລ້ວ ບໍ່ຄ່ອຍມີປາປານໃດ. ຊິຂ້າມໄປພາພຸ້ນທຸກຄົນເອີຍ ໄປກັບທີມງານໄປບາງຄຳ ເພາະວ່າເຮົາໄປເບື້ອງນີ້ກະມັນເຫວ ເຮົາຕ້ອງໄດ້ຂ້າມພາພຸ້ນ. ທາງນັ້ນກະງ່າຍຢູ່ ແຕ່ວ່າຢູ່ເທິງມັນຍາກ ເຮົາຕ້ອງໄດ້ຍ່າງທາງນີ້ໄປ. ດອກອາໂຣຍ. ປາໂທ້ ທຸກຄົນເອີຍ ຈັກໝາກອີ່ຫຍັງອັນນີ້ ເຂົາບໍ່ເຄີຍກິນ. ຄ້າຍຄືໝາກຫວ້ານີ້ແຫຼະ ແຕ່ວ່າບໍ່ແມ່ນໝາກຫວ້າ. ໝາກອັນນີ້ມັກມັນເກີດແຖວແຄມນ້ຳ. ໂອ້ ດົກຂະໜາດນີ້. ເຮົາຍ່າງໄປກະຍັງບໍ່ທັນຮອດຈຸດທີ່ໝາຍທີ່ວ່າກາງມອງເນາະ ເພາະວ່າພວກເຮົາຊິໄປຫາອັນແຕ່ເທິງລົງລຸ່ມເລີຍ. ພຸ້ນ ໄກເຕີບທຸກຄົນເອີຍ ຢູ່ເທິງພຸ້ນແຫຼະ. ບ່ອນນີ້ແຕ່ກ່ອນກະຄືມີສະໄໝປູ່ຍ່າເຂົາອັດຄອນ ເພາະວ່າແຕ່ກ່ອນກະມີອັນ ນ້ຳມັນໄຫຼເບື້ອງນີ້ເຄິ່ງໜຶ່ງ ເບື້ອງນັ້ນເຄິ່ງໜຶ່ງ ແຕ່ຊ່ວງນີ້ຫັ້ນມັນໄຫຼແຕ່ພາກພຸ້ນເລີຍ. ນີ້ແຫຼະ ສະໄໝກ່ອນໆເນາະ ນີ້ນ້ຳມັນໄຫຼທາງນີ້ ແຕ່ກ່ອນຫັ້ນມັນໄຫຼທາງນີ້ອີກ. ນີ້ກະມີຄົນໝູ່ບ້ານເຂົາເຈົ້າອັດຄອນແລ້ວ. ນີ້ພີ່ນ້ອງເບິ່ງ ພວກເຂົາຕັນໂງ່ນຫີນແຫຼະ ເຂົາຈັດໄປເປັນແຖວນີ້ແຫຼະ ໝ່ອງເຂົາເຈົ້າອັດຄອນເລີຍ. ນີ້ ເຫັນບໍ່ທຸກຄົນ? ນີ້ ນີ້ ທີນີ້ໄປພຸ້ນເລີຍ ເຂົາອັດ ນີ້ ເຂົາກອງຫີນໄວ້. ບ່າວໂຍກຳລັງ ເຮົາຊິກາງມອງບ່ອນນີ້ແຫຼະ ໂຕແລກເລີຍ. າງມອງທຸກຄົນເອີຍ. ໂອ້ ມອງ ມອງ ໂອ້ ໄປເລີຍ ໄປ. ໂອ້ ທຸກຄົນ ໝານແລ້ວ ສອງໂຕ. ຮອບແລກ ຮອບແລກ ທຸກຄົນ ຮອບແລກແຫກໝານ ນີ້. ປາຈາດ ປາຈາດກັບປາແກ້ມແດງ ປາແກ້ມແດງບໍ່ ບ່າວຍັບນີ້? ແມ່ນ. ໂອ້ ປາທີ່ແຊບສຸດ ແຊບສຸດແລ້ວ ແຊບສຸດໃນໂລກເລີຍນະທຸກຄົນ. ບໍ່ວ່າບ່ອນນີ້ຄືຊິບໍ່ມີພໍ່ແຕ້ມ ຖ້າບໍ່ມີພໍ່ແຕ້ມນີ້ບໍ່ລົງເລີຍ. ໂອ້ ມອງບໍ່ຮອດອີ່ຫຼີ ມອງສັ້ນ ຫວ່າງກວ້າງຂະໜາດ ແຕ່ວ່າມັນບໍ່ເລິກ. ແມ່ນໆໆ ບໍ່ເລິກປານໃດນີ້ ຫວ່າງນີ້ຮອດເກືອບ 50 ແມັດພຸ້ນ. ຖ້າວ່າປາມັນແລ່ນໄປຕາມແຄມນີ້ ກໍຈະບໍ່ໄດ້ປາ. ດຶງເລີຍ ດຶງເລີຍ ດຶງໄປພຸ້ນເລີຍ. ຫວ່າງນີ້ອີກຈຸດໜຶ່ງເຮົາກາງມອງ ແຕ່ເຮົາກາງບ່ອນເທິງສາມສີ່ບ່ອນກະບໍ່ມີປາຖືກ ບ່ອນລະສອງໂຕ. ບ່ອນນີ້ບໍ່ຮູ້ວ່າປາມັນຊິຖືກ. ແນວໃດ ບ່ອນນີ້ໄດ້ຢູ່ຫວາ? ປາບໍ່ເກັ່ງ ແບບນີ້ລະ ມີແຕ່ເອົາກ້ອນຫີນດຶກໃສ່ ເອົາກ້ອນຫີນໂຍນໃສ່. ອັນນີ້ພາສາບ້ານເຮົາເອີ້ນວ່ານົກຕາບອດຊັ້ນແຫຼະ. ພຸ້ນມີແຕ່ຜູ້ດຽວງົມພຸ້ນ ບໍ່ໄດ້ປາແລ້ວແບບນີ້. ມີບໍ່ປາມັນສູດ? ມີ ມີ ມີ. ກູ້ເລີຍ ກູ້ເລີຍ. ໂອ້ ໝານແລ້ວໂຕໜຶ່ງພຸ້ນທຸກຄົນ. ບໍ່ວ່າແຕ່ໂຕດຽວພຸ້ນແຫຼະ. ຫັ້ນໆ ໂອ້ ໂອ້ໂຫ ເພາະວ່າມັນຫຼຸດ. ຄ່ອຍໆ ຄ່ອຍໆ ຄ່ອຍໆ. ສອງໂຕ. ໂອ້ ສອງແຕ້ມແລ້ວທຸກຄົນ. ໂອ້ ສາມ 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 ສາມ. ອ້າວ ມັນຈະແມ່ນສາມໂຕນີ້ແຫຼະ. ບໍ່ມີແຕ້ມທີສີ່ອີກ. ນີ້ ພໍໄດ້ກິນ ພໍໄດ້ກິນ. ໂອ້ໂຫ ປາແກ້ມແດງ ປາຈາດ ດີໃຈ ດີໃຈແລ້ວນີ້. ບ່າວຫຍັບລາວສຽບ ເບິ່ງຈຳນວນປາ ເຮົາໃສ່ມອງຫ້າບ່ອນແລ້ວນີ້ ປະມານເຈັດແປດໂຕແລ້ວ ຍັງອີກຊິລົງກາງແຖວລຸ່ມພຸ້ນລະ. ພໍໄດ້ເຮັດອາຫານທ່ຽງຢູ່. ແປດ ເກົ້າ 10 11 12 13 14 ຮອດບໍ່ 20 ໂຕ? 15 16 17 18 19 20 21 22 23 24 24 ໂຕ ໂຕ ພໍກິນຢູ່ແບບນີ້. ເອົາແລ້ວເນາະ ໄດ້ແລ້ວສ່ຳນີ້. ໝົດ 10 ໂມງແຫກກັນໄປບໍ່? ເອີ. ປາດ ເອົາ ຕັກ ເຮົາລ້າງປາ ເພາະວ່າມັນຢູ່ໃນນ້ຳຂຸ່ນ. ມີແຕ່ລາມເອົານີ້ແຫຼະ ເພາະວ່າເຮົາກະຢ້ານຝົນຕົກ ຕ້ອງໄດ້ຮີບເຮັດອາຫານການກິນ. ທຳອິດວ່າຊິເຮັດລາບເຮັດກ້ອຍ ແຕ່ວ່າມັນບໍ່ທັນ. ແມ່ນໆໆ ເຮົາລາມກໍພໍແລ້ວ. ໝາກເຜັດຜົງ. ໃສ່ເຂົ້າຂົ້ວໜ້ອຍໜຶ່ງ ມັນຈຶ່ງຫອມ. ພໍແລ້ວ. ເອີ ຕຳຊິເອົາບັດນີ້. ດອກອາລຸຍນີ້ຍັດນຳຫຼັງເອົາ ປິດກະບັງ ເປັນດອກທີ່ແຊບທີ່ສຸດ. ແມ່ນ ແຊບເດ້ ຂອງລາມ ມັນມີລົດຊາດຂົມ ແຕ່ວ່າຂົມແຊບ. ນ້ຳໃສ່ແລ້ວບໍ່? ໃສ່ແລ້ວ. ໄປຫາເຂົາເຮັດຕອນບ່າວ. ໂອ້ ສຸດຍອດ. ນີ້ ຜັກອາລຸຍເຮົາ. ປິດບັງ. ນີ້ ພໍດີເບິດ. ເບິດແລ້ວ. ອາຫານທ່ຽງຂອງພວກເຮົາກໍສຳເລັດຮຽບຮ້ອຍ. ໂອ້ຍ ຫິວເຂົ້າແຮງ. ໃຫ້ເຈົ້າພາບເພິ່ນກ່ອນເດີເວີຍ. ແມ່ນໆໆ. ຫິວກໍອົດເອົາ. ຮອດ 1 ໂມງປາຍ ຊິເຂົ້າ 2 ໂມງແລ້ວ. ແມ່ນ ໆ. ເອົາ ມາ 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 ມາກິນເຂົ້ານຳກັນ. ມາ ມາ ພີ່ນ້ອງມາ. ເຮັດສອງເມນູ ລາມກັບປີ້ງນີ້ແຫຼະ ເຮັດແບບງ່າຍໆ. ກິນດອກອະລຸຍຄືເກົ່າ. ດອກນີ້ແຊບເລີຍ. ກິນດອກອັນນີ້ນອນຫຼັບດີ. ນີ້ ບ້ານເຮົາເອີ້ນດອກອະລຸຍ ແຊບຂະໜາດເດ້ນີ້. ນີ້ ບ້ານເຮົາເອີ້ນດອກອະລຸຍ ແຊບຂະໜາດເລີຍທຸກຄົນ. ກິນດອກອັນນີ້ນີ້ນອນຫຼັບດີ. ແຕ່ວ່າມັນຂົມໜ້ອຍໜຶ່ງ. ກິນເຂົ້າກິນນ້ຳສຳເລັດຮຽບຮ້ອຍ ແຕ່ກຽມກັບບ້ານທຸກຄົນ. ບໍ່ໄດ້ຫາຕໍ່ອີກ ເພາະວ່າບັນຍາກາດຝົນໃກ້ຈະຕົກເນາະ ບ່າວຫຍາບ. ຟ້າຮ້ອງ ຟ້າຮ້ອງແລ້ວເນາະ. ແມ່ນ. ອາດຈະຊິເມືອເລີຍເນາະ. ແມ່ນໆ ໄປກຽມເຄື່ອງກຽມຂອງ ພາກັນກັບ. ເພາະວ່າມັນໄກ. ແມ່ນໆ. ບ້ານເຮົາ ສອງມາກະອີກຢ່າງຢ້ານລົມພັດແຮງ. ຟ້ານີ້ມືດຄຶ້ມ. ແມ່ນໆໆໆ ນີ້ ນີ້ທຸກຄົນເບິ່ງ. ສຳລັບປາທີ່ເຮົາໄດ້ກໍຄືເມືອແບ່ງປັນຢູ່ບ້ານນີ້ແຫຼະທຸກຄົນ ເພາະວ່າຝົນຕົກ ແລ້ວກໍຢ້ານລົມພັດແດ່ ເພາະວ່າເຮົາເມືອເລາະຕາມຫ້ວຍນີ້ກໍຢ້ານອັນຕະລາຍທຸກຄົນ. ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ຄົນລະຫົກເນາະ 12 ໂຕ. ແມ່ນໆໆ ແບ່ງກັນ 12 ໂຕ. ພໍໄດ້ເອົາເມືອຕຳແຈ່ວຈຸຢູ່ບ້ານແລ້ວບັດນີ້. ແມ່ນໆ. ປາມັນເກັບຍັດໃສ່ຖົງຢາງ. ໂອ້ ຟ້າຮ້ອງພີ່ນ້ອງເອີຍ. ລາວລົມປາງ. ສົງໄສຕອນແລງເຮົາຈະບໍ່ໄດ້ຫາປາແລ້ວ. ເອົ້າ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເຮົາກໍຊິຈົບລົງຢູ່ນີ້ເລີຍເນາະ ເພາະວ່າຕອນແລງກໍບໍ່ໄດ້ຫາຕໍ່ ເພາະວ່າຝົນຕົກ ແລ້ວກໍຢ້ານລົມພັດແຮງທຸກຄົນ. ຊິກຽມກັບບ້ານ ສ່ວນປາທີ່ເຮົາໄດ້ກໍເມືອແບ່ງປັນຢູ່ບ້ານນີ້ແຫຼະ. ໂອເຄ ພໍ່ແມ່ພີ່ນ້ອງທຸກຄົນ ສຳລັບຄລິບນີ້ກໍຊິຈົບລົງຢູ່ນີ້ເລີຍ. ຕ້ອງຂອບອົກຂອບໃຈເດີ ພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລະກໍຄອຍໃຫ້ກຳລັງໃຈໃຫ້ບ່າວເປືອກຕະຫຼອດເນາະ. ແລ້ວກໍຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເບິດສູ່ຄູ່ສູ່ຄົນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ຢ່າເຈັບຢ່າຈົນພີ່ນ້ອງເອີຍ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ ຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ບ່າວເປືອກເຮັດຄລິບຕໍ່ໆໄປ. ຂໍຂອບໃຈ.